ມື້ນີ້ກະມາຄອຍເບິ່ງໄຮ່ເບິ່ງນາເນາະ ຂອງຍາດພີ່ນ້ອງນີ້ແຫຼະ ຂອງພໍ່ລຸງໃຫຍ່ ເພິ່ນກະໄດ້ມາຊິເຮັດຮົ້ວເຮັດແຄະ ຊິຮອດຍາມລະດູການຜະລິດແລ້ວ ເພິ່ນວ່າຮົ້ວກະເພ ຊິໄດ້ມາມັດຮົ້ວແປງຮົ້ວ. ອັນນີ້ລະຄືວ່າສະຖານທີ່ບ່ອນເພິ່ນພັກເພິ່ນເຊົາ ມັນເປັນຖຽງນາ ກະທ່ອມຖຽງນາ ຄັນເພິ່ນເມື່ອຍເພິ່ນກະບໍ່ເມືອ ເພິ່ນກະນອນພີ້ເລີຍ. ເພິ່ນກະເຮັດກິນເອງ ດຽວນີ້ເພິ່ນກະແກງໜໍ່ໄມ້. ກະນີ້ລະຄືທົ່ງໄຮ່ທົ່ງນາເພິ່ນເດີ ກວ້າງຂວາງດີໄດ໋. ມັນແນວນີ້ລະ ລູກຊາວໄຮ່ໃຈຊາວນາ ຊີວິດຂອງເພິ່ນລະຜູກພັນກັບທຳມະຊາດ ຢູ່ເຮືອນຢູ່ຊານກະບໍ່ຄັກບໍ່ແນ່ ເພິ່ນເວົ້າຫາ. ເຮືອນເພິ່ນກະຢູ່ໃນບ້ານເພິ່ນລະ ເພິ່ນມັກມາຢູ່ແບບນີ້. ເອົາ ຄັນເຫັນແລ້ວກະຂໍຝາກຂໍຝັງເນາະ ຂໍແຮງຈິດແຮງໃຈ ກົດໄລກົດແຊເນາະ ໃຫ້ພໍ່ບ້ານພໍ່ເລາະເປັນກຳລັງໃຈ. ເອົາ ບາຍບາຍ ສະບາຍດີ.